ແມ່ຮັກຄົນດັງຂອງນ້ອງຄອບເຕີ ອອກມາເວົ້າສາເຫດທີ່ນ້ອງລົງຈາກສິນລະປິນຜູ້ໄທວ່າເປັນແນວນີ້ ໃຜແດ່ຈະເຊື່ອ? ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນ ນຳມາພົບມາພໍ້ກັບຂ້ອຍ ເຈເບົາລາວ ກ່ຽວກັບຄລິບນີ້ກໍເປັນເລື່ອງລາວຂໍ້ມູນຂ່າວສານກ່ຽວກັບສິນລະປິນເຈົ້າບັນຫາ ທ່ານຜູ້ຊົມເອີຍ ຫາກໍໂດ່ງດັງມາເປັນກະແສມາຕໍ່ເນື່ອງ ບໍ່ວ່າຈະຢູ່ວົງໜຶ່ງ ບໍ່ວ່າຈະຢູ່ວົງສອງ ແລະ ກຳລັງວ່າຈະເຂົ້າມາຢູ່ວົງສາມ ແລ້ວວົງໃດຈະເປັນຜູ້ໂຊກດີ ຫຼືວ່າຈະເປັນຜູ້ເຄາະຮ້າຍກັນແທ້ ໃຫ້ທຸກຄົນມາຟັງຄລິບນີ້ ແລະ ຄລິບນີ້ຈະມາເວົ້າເລື່ອງລາວສາເຫດເນາະ ວ່ານ້ອງອອກຈາກສິນລະປິນຜູ້ໄທ ແມ່ຮັກຄົນດັງອອກມາປະກາດເອງ ເວົ້າເຖິງສາເຫດ ແຕ່ເວົ້າໄປຍິ້ມໄປ ແຕ່ຄົນອື່ນກໍສົງໄສຢູ່ ທ່ານຜູ້ຊົມເນາະ ມັນຈະເປັນແນວໃດນັ້ນ ກໍໃຫ້ລໍຖ້າຟັງອີກຈັກຄາວໜຶ່ງ ໃຫ້ທຸກຄົນກົດໄລກົດແຊສາກ່ອນ ກົດຕິດຕາມ ເພື່ອຈະບໍ່ພາດເລື່ອງລາວດີໆແບບນີ້ຕະຫຼອດໄປ ກໍຄື ມື້ນີ້ວັນທີ 11 ເປັນທີ່ລຽບຮ້ອຍແລ້ວ ຢູ່ທາງຟາກຝັ່ງປະເທດລາວນີ້ກໍພາກັນກະກຽມເນາະ ຈະສະເຫຼີມປີໃໝ່ ຫຼືວ່າບຸນສົງການທາງຝັ່ງໄທນັ້ນເອງ ທ່ານຜູ້ຊົມເນາະ. ຫຼາຍໝ່ອງຫຼາຍທີ່ ຫຼາຍຕຣອກຫຼາຍຊອຍ ຢູ່ເຂດບໍລິເວນບ້ານຂອງເຈເບົາລາວ ກໍພາກັນປະດັບປະດາອະນາມົງອະນາໄມເນາະ ເພື່ອວ່າຈະໃຫ້ມີແຕ່ສິ່ງດີໆ ມີໂຊກລາບເຂົ້າມາໃນຊ່ວງປີໃໝ່. ກໍຄິດວ່າພີ່ນ້ອງທາງຝັ່ງໄທກໍບໍ່ແຕກຕ່າງຫຍັງກັນຈາກພີ່ນ້ອງຢູ່ຝັ່ງລາວ ເພາະວ່າມັນເປັນບຸນປີໃໝ່ຂອງພວກເຮົາສອງຝັ່ງໂຂງເດ້ ທ່ານຜູ້ຊົມເນາະ ສາມສີ່ປະເທດອ້ອມຂ້າງໃນກຸ່ມບັນດາລຸ່ມແມ່ນ້ຳຂອງຂອງພວກເຮົານີ້ແຫຼະ ພາກັນຖືເອົາບຸນສົງການນີ້ເປັນບຸນປີໃໝ່ເນາະ. ເອົ້າ ບາດນີ້ ມາເວົ້າກ່ຽວກັບເລື່ອງຫົວຂໍ້ຂອງພວກເຮົາເນາະ. ຫຼາຍຄົນກໍສົງໄສວ່າສາເຫດທີ່ນ້ອງຄອບເຕີລົງຈາກສິນລະປິນຜູ້ໄທ ກໍບໍ່ມີຄຳຕອບຈາກຜູ້ໃດ ບໍ່ມີຜູ້ໃດມາເຄື່ອນໄຫວອີ່ຫຍັງຈັກຢ່າງ. ນ້ອງຄອບເຕີກໍບໍ່ເວົ້າ ປູ່ວີກໍບໍ່ວ່າອີ່ຫຍັງ ແລະ ເຮັດໃຫ້ຄົນອື່ນສົງໄສກັນໄປລ້າໆ ທ່ານຜູ້ຊົມເນາະ. ລະແມ່ນບາດນີ້ ຫຼາຍຄົນກໍຄິດຕ່າງໆນານາວ່າທະເລາະວິວາດກັນບໍ່ ໄປເຮັດອີ່ຫຍັງໃຫ້ສ້າງຄວາມວຸ່ນວາຍໃຫ້ກັບວົງຂອງເຂົາອີກແລ້ວຫຼືບໍ່ເນາະ. ແຕ່ວ່າເຮົາເຫັນແຕ່ພາບທີ່ນ້ອງຄອບເຕີໄດ້ໄປກາບໄປລາ ຫຼັງຈາກທີ່ເພິ່ນໄປບວດແລ້ວກໍສຶກອອກມາ ທ່ານຜູ້ຊົມເນາະ ແລ້ວກໍຖືມາລັອກຖືມາໄລໄປໄຫວ້ປູ່ວີຢ່າງດີ ແລະ ຜ່ານມາບໍ່ກີ່ເທົ່າໃດວັນ ນ້ອງຄອບເຕີກໍອອກມາປະກາດຍຸຕິບົດບາດແນວນັ້ນແນວນີ້ເນາະ. ເບິ່ງແລ້ວການກະທຳຂອງນ້ອງຄອບເຕີຕອນເພິ່ນອອກມາເຄື່ອນໄຫວຂໍຍຸຕິບົດບາດເປັນສິນລະປິນຜູ້ທອກຜູ້ໄທຜູ້ເທີຍຫຍັງກໍວ່າໄປ ເບິ່ງຄ້າຍໆຄືວ່າເປັນສິນລະປິນຫຼັກຂອງວົງ ແລະ ມີການເຊັນສັນຍອກສັນຍາກັນຄັກແນ່ເນາະ ກ່ອນປູ່ວີຈະໄປເອົາມາຢູ່ນຳກໍໄດ້. ແຕ່ວ່າບາດນີ້ ຄຳເວົ້າທີ່ນ້ອງຄອບເຕີໄປເຄື່ອນໄຫວໂພສ ມັນລະບໍ່ກົງກັນກັບທີ່ແມ່ຮັກຄົນດັງເພິ່ນອອກມາວ່າເດ້. ແມ່ຮັກຄົນດັງເພິ່ນວ່າແນວນີ້ເນາະ ເຫດຜົນທີ່ນ້ອງຄອບເຕີຢຸດແລ້ວກະບໍ່ໄປ ຫຼືວ່າລົງນີ້ເນາະ ບໍ່ເອີ້ນໃຊ້ຄຳວ່າລົງ ເພາະນ້ອງຄອບເຕີບໍ່ແມ່ນສິນລະປິນໃຫຍ່. ຄວາມໝາຍຂອງເພິ່ນກະບໍ່ແມ່ນສິນລະປິນໃຫຍ່ ກໍຄືບໍ່ແມ່ນສິນລະປິນທີ່ເຂົ້າມາເພື່ອຫາເງິນຫາຄຳ ເຂົ້າມາເພື່ອສັງກັດ ເປັນໂຕຫຼັກໂຕແຫຼ່ງວ່າຊັ້ນ. ເພິ່ນບໍ່ໄດ້ວ່າແນວນີ້ແຫຼະ ແຕ່ວ່າຟັງຄຳເວົ້າຂອງລາວແລ້ວຈະຕີຄວາມໝາຍ ແປຄວາມໝາຍອອກວ່າເປັນແນວນີ້. ນ້ອງຄອບເຕີມາຢູ່ໃນວົງສິນລະປິນຜູ້ໄທ ຄືຢູ່ໃນນາມສິນລະປິນຝຶກຫັດ ຝຶກແອບ ຝຶກຊ້ອມ ຢູ່ໃນນາມວ່າມາເປັນລູກສິດ ແລ້ວມາຮຽນນຳປູ່ວີຊື່ໆ. ຄັນວ່າເປັນແນວນີ້ ກໍຢາກຖາມຄືນແມ່ຮັກຄົນນີ້ວ່າ ແລ້ວນ້ອງຄອບເຕີໄດ້ເອົາເງິນຄ່າໂຕຈາກປູ່ວີບໍ່ ຈາກວົງສິນລະປິນຜູ້ໄທບໍ່? ອັນນີ້ຄືສຳຄັນ. ຄັນຖ້າກໍລະນີວ່າໄດ້ເອົາຄ່າຈ້າງນຳສິນລະປິນຜູ້ໄທ ນັ້ນກໍບໍ່ສາມາດເວົ້າວ່າເປັນສິນລະປິນຕົ້ນກ້າ ບໍ່ສາມາດເວົ້າວ່າເປັນສິນລະປິນຝຶກຫັດໄດ້. ອັນນີ້ແມ່ຮັກເພິ່ນມາອ້າງວ່າເປັນພຽງສິນລະປິນຕົ້ນກ້າ ເປັນສິນລະປິນຝຶກຫັດ ຢາກຫັດກອນຫຼອກກອນລຳຂອງດ້ານຟາກຝັ່ງຂອງສິນລະປິນຜູ້ໄທ. ໃນເມື່ອນ້ອງຄອບເຕີລຳກອນນີ້ໄດ້ແລ້ວ ກໍເລີຍວ່າຍ້າຍອອກໄປວ່າຊັ້ນເດ ເພື່ອຈະໄປສະແຫວງຫາກອນລຳບົດໃໝ່ນຳເວທີຂອງຄົນໃໝ່ວ່າຊັ້ນ. ເອົາແລ້ວບາດນີ້ ແມ່ຮັກເວົ້າແນວນີ້ ມັນຄືບໍ່ຕົງກັນກັບຕອນທີ່ນ້ອງຄອບເຕີຢູ່ນຳສິນລະປິນຜູ້ໄທພໍປານໃດ. ເພາະຕອນນັ້ນເບິ່ງວ່າເປັນສິນລະປິນຫຼັກແຫຼ່ງ ມີເອົາຄ່າຕອບແທນພ້ອມ. ທຳມະດາຄັນວ່າເປັນສິນລະປິນຝຶກຫັດ ຕ້ອງໄດ້ຈ່າຍເງິນໃຫ້ວົງໝໍລຳເດ້ ເຂົາຈຶ່ງຊິສອນໃຫ້ເດ້. ຫຼືວ່າປູ່ວີອີ່ດູສົງສານ ບໍ່ເອົາເງິນນຳບໍ? ສອນໃຫ້ຟຣີໆບໍ? ລະເອົາເງິນໃຫ້ຕື່ມບໍ? ມັນກໍແປກທ່ານຜູ້ຊົມ. ອັນນີ້ແນວຄວາມຄິດຂອງ FC ແຟນຄລັບບາງຄົນເນາະ. ໃຫ້ທຸກຄົນໄປຟັງຄລິບນີ້ສາກ່ອນ ຈາກປາກແມ່ຮັກຂອງນ້ອງຄອບເຕີ. ຂໍອະນຸຍາດເຈົ້າຂອງຄລິບ ຂໍອະນຸຍາດແມ່ຮັກຂອງນ້ອງຄອບເຕີເດີ ເພາະວ່າແມ່ກໍໄດ້ເປີດເຜີຍເປັນສາທາລະນະຢູ່ໃນແອັບຟ້າແລ້ວ ການທີ່ຂ້ອຍເອົາມາເຮັດເປັນຄລິບຕໍ່ ເພື່ອວ່າເອົາມັນມາໃສ່ໃຫ້ມັນສົມບູນ ເພື່ອຢາກໃຫ້ເຂົາເຂົ້າໃຈນ້ອງຄອບເຕີຍິ່ງຂຶ້ນ ບໍ່ໃຫ້ເຂົາເຂົ້າໃຈຜິດ ແລ້ວກໍໂຈມຕີຫັ້ນນະເນາະ. ເອົາໄປເບິ່ງຄລິບນີ້ສາກ່ອນ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ຄ່ະ ສະຫວັດດີພໍ່ໆແມ່ໆເນາະຄະເນາະ. ຫຼາຍຜູ້ຫຼາຍຄົນກໍຊິມັກຖາມວ່າ ເປັນຫຍັງອັນນ້ອງຄອບເຕີຄືອອກນະຄະ. ຍາຍອອຍກໍຊິບອກ ຊິບອກຄວາມຈິງຈັກໜ້ອຍໜຶ່ງນະຄະ. ນ້ອງຄອບເຕີນະ ເພິ່ນບໍ່ໄດ້ເປັນອັນ ເຂົາບໍ່ໄດ້ເອີ້ນວ່າໝໍລຳໃຫຍ່ເດ້ພີ່ນ້ອງ ເພິ່ນເອີ້ນຕົ້ນກ້ານະຄະ. ຕົ້ນກ້າໝໍລຳກໍຄືໝໍລຳຝຶກຫັດນະຄະ ເອົາໄປລຳ ຮຽນລຳອັນທຳນອງກາລະສິນແລ້ວ ກໍຢາກໄປຂອນແກ່ນ ຄະນະພຸ້ນເພິ່ນສອນຂອນແກ່ນ ກໍຍ້າຍໝ່ອງຮຽນໄປຈັ່ງຊີ້ແໝພີ່ນ້ອງ. ອັນ ເອົາ ຢາກຮຽນນຳອຸບົນກັບຕົ້ນສະບັບເດ້ ເພິ່ນກໍຊິຍ້າຍໄປຊັ້ນຕົວະ ຈັ່ງຊີ້ລະພີ່ນ້ອງ ຄືສາເຫດນະຄະ. ກໍຄືວ່າເຮົາຮຽນຈົບ ປ.1 ແລ້ວ ເຮົາກໍໄປຮຽນ ປ.2 ຈັ່ງຊີ້ແໝຄະ. ກໍປະມານນີ້ເນາະຄະ ເພິ່ນບໍ່ໄດ້ມີບັນຫາກັນເດີ ເພິ່ນຮັກກັນແພງກັນກັບປູ່ວີນະຄະ. ສະຫວັດດີຄ່ະ. ເນາະ ທຸກຄົນ ພວກເຈົ້າໄດ້ຍິນແລ້ວບໍ່ ໄດ້ຟັງແລ້ວບໍ່? ຖ້າພວກເຈົ້າໄດ້ຟັງຈາກປາກຂອງແມ່ຮັກຄົນນີ້ ແລ້ວພວກເຈົ້າຮູ້ສຶກວ່າຈັ່ງໃດ? ເພິ່ນວ່າເປັນສິນລະປິນຕົ້ນກ້າ ເປັນເດັກນ້ອຍທີ່ເຂົ້າມາເພື່ອຮຽນຮູ້. ອັນນີ້ລາວວ່າແນວນີ້ໄດ໋ ໃນເມື່ອນ້ອງຮຽນຮູ້ກອນລອກກອນລຳຈາກປູ່ວີ ຈາກສິນລະປິນຜູ້ໄທແລ້ວ ສາດສິນທາງດ້ານນີ້ແລ້ວ ນ້ອງກໍຈະຂໍລາລົງ ເພື່ອວ່າຈະໄປຊອກຫາສະແຫວງກອນລຳບົດໃໝ່ຢູ່ນຳວົງໃໝ່ ວ່າຊັ້ນເດ. ຟັງໄປຟັງມາລະຄ້າຍໆຄືກັບໜັງບູຮານໄທ ໜັງບູຮານລາວເນາະ ຈັບດາບຫັ້ນນະ ມະນີເຈັດແສງ ມະແໜງເຈັດສີ ຄືໜັງປະເພດນັ້ນເລີຍ ບູຮານໄທຫັ້ນນະເນາະ ທ່ານຜູ້ຊົມເນາະ. ໄປຮຽນນຳລືສີຕົນນີ້ແລ້ວ ເກັ່ງແລ້ວກໍໄປຮຽນນຳລືສີອົງນັ້ນ ເກັ່ງແລ້ວກໍໄປຮຽນຟັນດົງຟັນດາບນຳພະອາຈານວັດນັ້ນ ເອົາໄປເອົາມາແລ້ວກໍເປັນແນວນັ້ນໄປໄດ້ ຕາມທີ່ແມ່ຮັກຄົນນີ້ເວົ້າຫັ້ນໄດ໋ ທ່ານຜູ້ຊົມເນາະ. ອາດຈະຖືກຄວາມລາວກໍເປັນໄປໄດ້ເນາະ ແຕ່ວ່າຮູບແບບການຢູ່ ຢ່າລືມໄດ້ວ່າ ຂະໜາດວ່າໄປຂໍຮຽນນຳເພິ່ນ ຍັງສ້າງໃຫ້ ເຮັດໃຫ້ວົງເພິ່ນ ໂອ້ ສ້າງຄວາມເດືອດຮ້ອນໃຫ້ວົງເພິ່ນຂະໜາດນັ້ນ. ຫວາຍ ວົງໃດກໍບໍ່ຢາກເອົາໄປຮຽນນຳເດີ ເຮົາສອນໃຫ້ແລ້ວ ຮູ້ຈັກໃຫ້ເຈົ້າເກັ່ງກ້າສາມາດ ມີກອນລອກກອນລຳ ຮູ້ຈັກລອກຮູ້ຈັກລຳແລ້ວ ແຕ່ວ່າໄປສ້າງຄວາມປັ່ນປ່ວນໃຫ້ວົງເຂົາ ຕໍ່ໄປວົງໃດຈະກ້າເອົາມາຮັບມາສອນແນວນັ້ນເນາະ. ອັນນີ້ກໍເປັນຄຳຄິດຄຳເຫັນບາງຄົນທີ່ເຂົາຄິດເຫັນເຂົ້າມາເນາະ ທ່ານຜູ້ຊົມເນາະ. ແລະອີກບາງຄົນກໍວ່າ ແມ່ນຢູ່ວ່າມາຝຶກມາຫຍັງ ແຕ່ວ່າເຈົ້າກໍເອົາເງິນຄ່າໂຕໄປເດ້ ບໍ່ແມ່ນບໍ? ຄັນເອົາເງິນຄ່າໂຕແລ້ວມາເອີ້ນຝຶກບໍ່ໄດ້ເດ້. ມາລອງເບິ່ງອີກຈັກເທື່ອໜຶ່ງນະວ່າວົງໃດຈະກ້າເອົາ ແລະຖ້າວົງໃດຮັບໄປ ຖ້າຍັງວຸ່ນວາຍຄ້າຍໆຄືສິນລະປິນຜູ້ໄທ ຫຼືກັບໂຕກຽວມິວສິກ ແລ້ວເຮົາກໍສາມາດຟັນທົງໄດ້ເລີຍວ່າສິນລະປິນຄົນນີ້ຄືລ້ຽງບໍ່ເຊື່ອງ ລ້ຽງບໍ່ເຊື່ອງ. ແຕ່ວ່າຂ້ອຍເຊື່ອວ່ານ້ອງອາດຈະບໍ່ໄດ້ເປັນແບບນີ້ ບາງທີຢູ່ໃນສະພາບແວດລ້ອມທີ່ເໝາະສົມກັບນ້ອງ ນ້ອງອາດຈະບໍ່ເປັນແນວນີ້ ແລະວົງອາດຈະບໍ່ປັ່ນປ່ວນຄືທີ່ຜ່ານມາກໍເປັນໄປໄດ້. ໃຫ້ໂອກາດກັນໄດ້ທ່ານຜູ້ຊົມ. ບາງຄັ້ງນ້ອງໄປຢູ່ແລ້ວ ມັນກໍບໍ່ເປັນນຳໂຕນ້ອງ ເປັນນຳໂຕສິນລະປິນ ເປັນນຳໂຕ FC ບາງຄົນບາງທ່ານເທົ່ານັ້ນ. ເຮົາຕ້ອງຈັບຕາກັນເບິ່ງໃຫ້ດີ ວ່າຄົນນີ້ຈະໄປຢູ່ວົງໃດກັນແທ້. ແຕ່ຄລິບມື້ຄືນນີ້ຂ້ອຍໄດ້ຍິນນ້ອງຄອບເຕີເວົ້າຢູ່ບົນເວທີ ແລ້ວທາງຍ່ານຸກໍວ່າ ຄືບໍ່ໄປຢູ່ນຳເຮົາຢູ່ ອັນນ່າ ລຳເພີນໂຊ ອັນຫຍັງເກາະ ອະລັງການໂຊຊະ ເປັນຫຍັງ ເຮີ ຄັນບໍ່ມີບ່ອນຢູ່ຫັ້ນນະເນາະ. ເຫັນທາບທາມແນວນີ້ ມັນຈະເປັນໄປໄດ້ຫຼືບໍ່ ໃຫ້ຕິດຕາມກັນຍາວໆເດີທ່ານຜູ້ຊົມເນາະ. ເອົາ ຄລິບນີ້ກໍເອົາຂໍຝາກໄວ້ສ່ຳນີ້ ເຮົາກໍເນາະ ບໍ່ມີຫຍັງເວົ້າຫຼາຍລະ. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນ ກໍສາມາດສົ່ງມາໃຕ້ຄອມເມັນ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.